ະດວກເດີ. ຕອນນີ້ເຮືອໄດ້ປ່ອຍມາແລ້ວພີ່ນ້ອງເອີຍ. ໃຜເປັນໃຜເນາະພີ່ນ້ອງເນາະ, ນ້ຳແຕກຈາກ ຈາກ ຈາກມາແລ້ວ. ນ້ຳແຕກຈາກ ຈາກ ຈາກ ຈາກມາແລ້ວພີ່ນ້ອງເອີຍ, ບໍ່ຮູ້ວ່າເປັນເຮືອ ມາແລ້ວ ມາແລ້ວ ມາແລ້ວພີ່ນ້ອງເອີຍ, ມາແລ້ວ ມາແລ້ວ. ມາແລ້ວເນາະ. ອ້າວ ເຮືອສອງລຳຮູ້ສຶກວ່າ ຈະໃຜເປັນໃຜເນາະ. ຫົງຄຳນຳໂຊກກັບຫ້ອງວ່າການພີ່ນ້ອງເອີຍ, ຫົງຄຳນຳໂຊກກັບຫ້ອງວ່າການ. ແຕ່ບໍ່ຮູ້ວ່າສອງລຳນີ້ເຂົາເວົ້າກັນແນວໃດພີ່ນ້ອງເອີຍ, ເຂົາຄອຍພາຍເນາະ, ແຕ່ວ່າຂາດກັນແຮງເຫຼືອເກີນ. ເອົາ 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 ແພ້ຊະນະບໍ່ສຳຄັນພີ່ນ້ອງ, ຂໍແຕ່ວ່າຈິດໃຈສາມັກຄີ, ນັກກິລາມີແພ້ມີຊະນະ. ອ້າວ ເກັບມາຊ້າໆ ເກັບມາຊ້າໆ. ອ້າວ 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 ໂອ້ ຂາດໄປແລ້ວໜຶ່ງລຳເຮືອ. ອ້າວ ຫົງຄຳເອົາຊະນະຫ້ອງວ່າການພີ່ນ້ອງເອີຍ. ຫົງຄຳເອົາຊະນະຫ້ອງວ່າການເປັນທີ່ຮຽບຮ້ອຍ. ຂາດກັນປະມານໜຶ່ງລຳເຮືອ ລຳເຮືອເຄິ່ງພີ່ນ້ອງ. ຖ້າໃຜເຫັນໄລຟ໌ສົດ ຢາກມາຊົມມາເຊຍມາໄດ້ເດີພີ່ນ້ອງເດີ. ການແຂ່ງຂັນຢູ່ທີ່ບ້ານທາດສາມປາງ ໜອງສາ ບ້ານທາດສາມປາງ ເມືອງສຸຂຸມາ ແຂວງຈຳປາສັກ. ສະຖານທີ່ຈັດງານຊ່ວງເຮືອຢູ່ທີ່ໜອງສາ ທີ່ຄົນບູຮານເພິ່ນຂຸດນ້ຳບໍ່ກໍ່ສາລາໄວ້ພີ່ນ້ອງເອີຍ. ຂະໜາດລວງ ຂະໜາດຂອງໜອງສາກະຊິປະມານ 200 ແມັດ ຄູນ 400 ຫຼື 500 ແມັດພີ່ນ້ອງເອີຍ. ເອົາກີ້ໜ້ອຍເດົາໆເອົາເດີພີ່ນ້ອງເອີຍ, ຖ້າຂໍ້ມູນຜິດພາດກະຂໍໂທດນຳເນາະ. ເຮັດຕິ່ມປິ້ມຢູ່ເດ້ພີ່ນ້ອງເອີຍ, ໜອງສາບໍ່ທຳມະດາ, ປູປານານ້ຳ ໂອ້ ສະໜັ່ນຫວັ່ນໄຫວເລີຍຢູ່ນີ້ ຫຼາຍໆ ແລະເປັນສິ່ງທີ່ເອື້ອອຳນວຍຄວາມສະດວກໃນການໃຊ້ນ້ຳພີ່ນ້ອງເອີຍ. ພືດພັນທັນຍາຫານ ເຮັດການກະເສດກະສິກຳເນາະພີ່ນ້ອງເນາະ. ຖ້າມີນ້ຳມັນກໍມີຄວາມອຸດົມສົມບູນຫຼາຍຢ່າງພີ່ນ້ອງ. ອັນນີ້ຫົງຄຳນຳໂຊກ ເບິ່ງຢ່າເນາະພີ່ນ້ອງເນາະ, ເພິ່ນໄດ້ໄຊຊະນະ ເພິ່ນໄດ້ຊະນະໄປແລ້ວ ເຈີກັບຫ້ອງວ່າການ ເພິ່ນເອົາຊະນະຫ້ອງວ່າການໄປ. ຫົງຄຳນຳໂຊກ ຄຸ້ມຫຼັກ 2 ເພິ່ນວ່ານະ ກໍວ່າກັນໄປ.